ນັ່ງລູກ ນັ່ງເບິ່ງລົມ. ກາບກ່ອນງາມໆລູກ. ເທັດເບິ່ງພາບຊັດເຈນບໍ່? ສຽງ ຍາດໂຍມ ມື້ນີ້ຊິມາຕອບຄອມເມັນເນາະ ຍາເນາະ. ໂດຍ. ຄອມເມັນເລື່ອງສາມະເນນນາເກດ ເມື່ອຄືນນີ້ບາງຄົນກໍເຂົ້າໃຈ ບາງຄົນກໍບໍ່ເຂົ້າໃຈ. ນັກປະຕິບັດຈະເຂົ້າໃຈ ບໍ່ແມ່ນນັກປະຕິບັດກໍຊິບໍ່ເຂົ້າໃຈ. ເພາະວ່າຄົນເຮົາ ປັດຈະຕັງ ຮູ້ໂດຍຕົນເອງ. ໃຜປະຕິບັດຜູ້ນັ້ນກໍຮູ້, ຜູ້ໃດປະຕິບັດຜູ້ນັ້ນກໍເຫັນ, ຜູ້ໃດປະຕິບັດຜູ້ນັ້ນກໍຮູ້ຂອງຈິງ. ຢ່າໄປຄິດບໍ່ດີກັບເຂົາ. ນີ້ແຫຼະຈິດມັນແຮງໄດ໋ລູກ, ຢ່າໄປຄິດເດີ. ຄິດໜ້ອຍໜຶ່ງປຶບ ເປັນໄປອັນທົ່ວ. ຕ້ອງຂໍໂທດຂໍອະໄພ ຂອງເດັກນ້ອຍຫຼິ້ນເນາະ. ເຮົາເກີດອຸບັດຕິເຫດ ເປັນລົດລົ້ມ ຂີ່ບໍ່ເບິ່ງຫົນທາງນີ້ ຂາດສະຕິເນາະ ຍາເພັດເນາະ. ໂດຍ. ຂາດສະຕິ ຕົວນີ້ແຫຼະຂາດສະຕິ. ໃນຂາດສະຕິແລ້ວເຮັດໃຫ້ມັນເກີດອຸບັດຕິເຫດ. ມັນຊິມາຊົມວິວແຫຼະ ເດັກໄວລຸ້ນເຂົາ. ຈະເລີນພອນຍາດໂຍມ ອອກຕົນຍາດໂຍມ. ມື້ນີ້ສຸບາເມດຕາກັບຄູບາເພັດຈະໄດ້ສົນທະນາທຳ. ມື້ອື່ນເພິ່ນກະຊິເດີນທາງກັບໄປປາກຊ່ອງ, ໃກ້ຊິເຂົ້າພັນສາແລ້ວ ເພິ່ນກະຈະເຂົ້າໄປຈັດທາງບ້ານເພິ່ນ. ແຕ່ຍັງບໍ່ຢາກໄປດອກ ເພາະວ່າຢາກໃຫ້ຢູ່ເຫິງໆນັ້ນແຫຼະ ອາຈານເນາະ. ໂດຍ. ບໍ່ຢາກໃຫ້ໄປຈາກກັນເລີຍ. ກຳລັງມ່ວນ. ໂອກາດໜ້າມາໃໝ່. ສົນທະນາທຳກັນນະ ກໍໄດ້ກັບສີ່ມື້ຕິດນີ້ ໂອ້ຍ ມ່ວນຂະໜາດ. ໂດຍ. ມັນດີ. ໂດຍ. ເວົ້າເລື່ອງທຳນີ້ໝົດມື້ກໍໄດ້. ອໍ ສາທຸນຳກໍໄດ້. ຄັນຍາດໂຍມເຂົ້າມາເບິ່ງ ຈະມາເບິ່ງແລ້ວບໍ່ອອກແນ່ ໂອ້ຍ ແຮງເວົ້າແຮງມັນ. ໂດຍ. ມີຄຳຖາມຖາມມາ. ໂດຍ. ຍາດໂຍມທີ່ວ່າເບິ່ງກະພິຈາລະນາໄປນຳ. ບາງຄົນກະຢາກຖາມຢ່າງດຽວ ບໍ່ຢາກເບິ່ງ. ຟັງໄປໄດ້ຄວາມຮູ້ໄປ. ທຳມະນະ ມັນບໍ່ມີຜິດບໍ່ມີຖືກດອກ. ເຮົາໄດ້ຟັງ ແລະ ເຮົາໄດ້ປະຕິບັດ ເຮົາໄດ້ລິມລົດຊາດແລ້ວ ຈັ່ງຄ່ອຍເຊື່ອ. ຖ້າເຮົາປະຕິບັດຈັ່ງໃດກໍແລ້ວແຕ່ ເຮົາຟັງຫຼາຍ ເຮົາເວົ້າຫຼາຍ ແຕ່ການປະຕິບັດເຮົາຄ່ອຍໆຄ້ານ ຈັ່ງໃດກໍບໍ່ເຫັນຄວາມຈິງ ຈັ່ງໃດກໍບໍ່ເຈີ ຈັ່ງໃດກໍລັງເລສົງໄສລ້ານເປີເຊັນ. ບໍ່ຕ້ອງແມ່ນ ບໍ່ຕ້ອງຮ້ອຍດອກ ລ້ານເປີເຊັນເລີຍ. ເມື່ອເຈົ້າລັງເລສົງໄສແລ້ວ ເຈົ້າກໍຊິຄ່ອຍໆຫ່າງອອກ ຫ່າງອອກຈາກຄວາມຈິງ. ໂດຍ. ກໍຈະຊິບໍ່ເຊື່ອ ໃຜເວົ້າຫຍັງ ອັດຕາແມ່ງຊິສູງຂຶ້ນ. ໂດຍ. ມັນກໍບໍ່ເຊື່ອ. ຜູ້ທີ່ເຂົ້າໃຈທຳ ເຂົ້າເຖິງທຳແທ້ ມັນບໍ່ຖຽງກັນດອກເນາະ ເນາະ. ໂດຍ. ມັນເຂົ້າກັນດີວ່າ ອອງລອງ ອອງລອງ. ແມ່ນ ຄົນທີ່ເຂົ້າເຖິງທຳ ເຂົາບໍ່ຖຽງ. ໂດຍ. ເຂົາບໍ່ມີຄວາມລັງເລສົງໄສ ເພາະເວົ້າສອງສາມຄຳເຂົາກໍຮູ້ແຫຼະ. ໂດຍ. ມັນຈະເຂົ້າລຸມປຸ້ມເລີຍ ກອດກັນລຸມປຸ້ມເລີຍ. ນີ້ຄົນທີ່ຮູ້ທຳ. ໂດຍ. ເຫັນທຳ ຮູ້ທຳ ເຂົ້າໃຈທຳ. ຄືເຫັນຄອມເມັນມາເພິ່ນວ່າ ໂອ້ ເຮັດແບບນີ້ພາເຂົາຫຼົງ ເພິ່ນວ່າ ພາເຂົາຫຼົງ. ໂດຍ. ຫຍັງຫຼົງລະ? ມີຄອມເມັນນີ້ ຫຼົງແບບຄ້າຍໆຄືຄອມເມັນໃນຄລິບໃນຫຍັງທີ່ເຮົາເອົາສາມະເນນເກດລົງນະ. ຄົນທີ່ຫຼົງທີ່ແທ້ຈິງໃຫ້ເບິ່ງຕົວເອງໄດ໋. ໂດຍ. ເຈົ້າເຫັນແລ້ວບໍ່ວ່າເຂົາຫຼົງຫັ້ນນະ? ຄົນທີ່ຫຼົງແທ້ ເຈົ້າພິຈາລະນາເບິ່ງຄັກໆວ່າຫຼົງຫຍັງ ຫຼົງກັນແນ່. ຫຼົງນຳປະເພນີບໍ? ຫຼົງໃນຄວາມພໍໃຈ ຫຼົງໃນຄວາມບໍ່ພໍໃຈບໍ? ຫຼົງໃນລົດ ໃນກິ່ນ ໃນສຽງບໍ? ອັນນີ້ມັນເປັນພຽງສະພາວະ. ຖ້າເຈົ້າບໍ່ມີສະພາວະ ເຈົ້າຊິຜ່ານຈຸດຕົງນີ້ໄດ້ຈັ່ງໃດ? ສະພາວະນີ້ຄືການທົດສອບຈິດຂອງເຈົ້າ ວ່າຊິທ່ຽງແທ້ແນ່ນອນບໍ່? ຖ້າຈະຜ່ານສະພາວະໄປໄດ້ ເກີດສະຕິ ເກີດວິປັດສະນາ ແລະຈະເກີດປັນຍາ. ຄົນທີ່ຫຼົງທີ່ແທ້ຈິງຫັ້ນ ຄືຄົນທີ່ເອົາສິ່ງອື່ນມາກາບໄຫວ້. ນັ້ນຄືຄົນຫຼົງ. ເຈີຫົວໂພນກໍກາບຫົວໂພນ, ເຈີຜີກໍກາບຜີ, ເຈີພາມກໍກາບພາມ, ກາບຕົ້ນໄມ້ໃບຫຍ້າໄປ, ກາບພະຍານົງພະຍານາກໄປ, ນັ້ນຄືຫຼົງ. ອັນຫຼົງທີ່ແທ້ເນາະ. ອັນນີ້ຫຼົງທີ່ແທ້ຈິງ. ຫຼົງນຳປະເພນີ. ເຮັດແລ້ວງົມແລ້ວງົມເລົ່າ ງົມແລ້ວງົມເລົ່າ ງົມບໍ່ຖືກເປົ້າຈັກເທື່ອ. ອັນນີ້ອານາປານະສະຕິນີ້ ຄືບໍ່ພິສູດດ້ວຍຕົນເອງອະ ມັນເຖິງຈະບໍ່ຫຼົງ. ໂດຍ ແມ່ນບໍ່? ໂດຍ. ເຈົ້າເຫັນລົມຫາຍໃຈ ເຈົ້າກໍບໍ່ຫຼົງແຫຼະ. ພະພຸດທະເຈົ້າຍັງບອກເລີຍ ອາກາລິໂກ ປະຕິບັດໄດ້ບໍ່ຈຳກັດການ ແມ່ນບໍ່ອາຈານ? ໂດຍ. ປັດຈັດຕັງ ຮູ້ດ້ວຍຕົນເອງ. ໂດຍ. ເມື່ອເຈົ້າບໍ່ລົງມືປະຕິບັດ, ບໍ່ລົງມືກະທຳ, ບໍ່ລົງມືລອມລີມລົດຊາດຂອງອານາປານະສະຕິ ແລະເຈົ້າກໍເວົ້າວ່າຜູ້ອື່ນມັນຫຼົງ. ຖ້າຫຼົງແທ້ໆຈິງອະ ຄືຫຼົງບໍ່ເຫັນແສງສະຫວ່າງ, ຄືອັດຕາຕົວຕົນ, ຄືທິດຖິມານະ ມັນຫຼົງຕິດໃນກິ່ນໃນສຽງໃນລົດ, ຫຼົງຢູ່ໃນຫັ້ນ. ເວົ້າບໍ່ຖືກຫູມັນກໍບໍ່ພໍໃຈ ແມ່ນບໍ່? ໂດຍ. ພໍເວົ້າຖືກຫູມັນກໍດີໃຈ. ໂດຍ. ທຸກສິ່ງທຸກຢ່າງໃນໂລກໃບນີ້ ມັນບໍ່ທ່ຽງແທ້ແນ່ນອນ. ເຈົ້າເປີດແຕ່ສິ່ງທີ່ເຈົ້າພໍໃຈ, ເຈົ້າປິດສິ່ງທີ່ບໍ່ພໍໃຈ. ຫົກຮູທະວານ ຈະປິດຫ້າ ຈະເປີດໜຶ່ງ, ທີ່ຈະເປີດໜຶ່ງ ຈະເປີດສະເພາະສິ່ງທີ່ເຈົ້າພໍໃຈ, ສິ່ງທີ່ເຈົ້າມັກ ແມ່ນບໍ່? ໂດຍ. ໃຜເວົ້າມ່ວນເຈົ້າດີໃຈ. ໂດຍ. ຄົນທີ່ເວົ້າມ່ວນໆນະ ຊິບອກໃຫ້ນະ ປາກຫວານກົ້ນປ່ຽວ. ໂດຍ. ໂຕນີ້ແຫຼະ ເປັນຢາພິດແມ່ນບໍ່ອາຈານ? ໂດຍ ແມ່ນ. ໂຕຫວານໆນີ້ເປັນຢາພິດ. ແຕ່ກໍບໍ່ສະເໝີໄປ, ມັນກໍບໍ່ທ່ຽງ. ແຕ່ວ່າຫວານແທ້ແນ່ນອນ ຄືຢາພິດ ເຄືອບດ້ວຍຢາພິດ. ແມ່ນຄັນວ່າ ແນ່ນອນໂຕນີ້. ຍາດໂຍມ ນັກປະຕິບັດ ນີ້ຄູບາຂໍແນະນຳ ໃຫ້ລົງມືກະທຳເລີຍ. ສາສະໜາພຸດນີ້ບໍ່ຕ້ອງໄປພິສູດຢ່າງອື່ນເນາະອາຈານເນາະ. ໂດຍ. ພິສູດດ້ວຍຕົນເອງ ດ້ວຍລົມຫາຍໃຈ. ຄັນເຈົ້າຈັບລົມລະອຽດໄດ້ ເຈົ້າຈະຮູ້ເລີຍສາສະໜາພຸດ. ເຈົ້າຊິຮັກພະພຸດທະເຈົ້າໂດຍຫາປະມານບໍ່ໄດ້. ໂດຍ. ກ່ອນເຈົ້າຊິເຂົ້າຮອດປະຖົມຍະຊານ ເຈົ້າຕ້ອງເກີດສະພາວະ ມັນດູດລົງດິນກ່ອນ. ໂຕນີ້ແນ່ນອນ ຄູບາກໍເປັນແນ່ນອນ ບໍ່ແມ່ນອາເກດຫຼັບເດ້. ໂດຍ. ອັນນີ້ອາເກດດູດລົງມານີ້ ຫຼາຍຄັ້ງຫຼາຍຫົນ. ໂດຍ. ພໍດຶງຂຶ້ນມາປຶບ ກໍນັ່ງແຂງເປັນຫີນ. ໂດຍ. ອັນນີ້ສະພາວະໂຕນີ້ ຄັນບໍ່ມີສະພາວະ ແລ້ວເຈົ້າຊິຜ່ານໄປຈຸດຮອດ ດັດໄມ້ແຂງກ່ອນ ມັນຊິອ່ອນໄດ້ຈັ່ງໃດ ແມ່ນບໍ່? ໂດຍ. ມັນກໍຕ້ອງຜ່ານຕົວແຂງກ່ອນ. ໂດຍ. ດັດຕົວນີ້ກ່ອນ ຈຶ່ງຊິຜ່ານອ່ອນໄດ້. ວິມຸດຄູ່ກັບສົມມຸດ. ໂດຍ. ສົມມຸດຄູ່ກັບວິມຸດ ແມ່ນບໍ່? ໂດຍ. ມັນຂອງຄູ່ກັນ. ດຳກັບຂາວຂອງຄູ່ກັນ. ໂດຍ. ຖ້າເກີດວ່າບໍ່ມີສົມມຸດ ກໍວິມຸດກໍບໍ່ມີ. ແມ່ນ. ແມ່ນບໍ່? ໂດຍ. ຄັນບໍ່ມີຂາວກໍບໍ່ມີດຳ. ໂດຍ. ມັນຕ້ອງມີຄູ່ກັນນະ ບຸນກັບບາບ. ບຸນກັບບາບ ມັນຄູ່ກັນ. ຈິດໜຶ່ງດວງ ດີກັບຊົ່ວຄົນດຽວກັນ. ຍາມມັນຄິດດີ ໂດຍ ມັນກໍດີ ມັນກໍດີ. ຍາມມັນຄິດບໍ່ດີເດ້ ໂດຍ ມັນກໍບໍ່ດີ ແມ່ນບໍ່? ມັນກໍອອກມາຈາກຈິດເນາະ ອອກມາຈາກຈິດ. ນີ້ແຫຼະ ເຮົາເຖິງເວົ້າວ່າ ຝຶກສະຕິປະຕິບັດນີ້ເພື່ອຫຍັງ? ເພື່ອເຮົາເບິ່ງຈິດໂຕເອງ ສິ່ງທີ່ມັນບໍ່ທ່ຽງນີ້ນະ ທີ່ມັນຄິດອະກຸສົນ. ຄູບານີ້ເວົ້າຕາມຊື່ເລີຍ ຄອມເມັນມານີ້ ແຕ່ລະຄັ້ງນີ້ ຄູບາຕ້ອງຂໍອະໄພ. ຄູບາບໍ່ຢາກອ່ານ ແລະກໍບໍ່ຢາກຕອບ. ຄູບາເທດທຳມະຢ່າງດຽວ ແລະກໍບໍ່ຢາກຕອບດ້ວຍຊ້ຳໄປ. ແຕ່ວ່າ ບັງເອີນວ່າ ເຂົາບໍ່ເຂົ້າໃຈ ໂດຍ ເນາະ ໂດຍ ຈຳເປັນຕ້ອງຕອບ ຕອບໃຫ້ເຂົາເຂົ້າໃຈວ່າ ໂດຍ ສິ່ງນີ້ມີ ສິ່ງນີ້ຈຶ່ງມີ ໂດຍ ແມ່ນບໍ່? ໂດຍ ເມື່ອທາງນີ້ ເສັ້ນທາງ ຖ້າເຈົ້າບໍ່ຫຼົງນະ ເຈົ້າກໍຊິບໍ່ຮູ້ຈັກຄວາມຈິງ ແມ່ນບໍ່? ໂດຍ ມັນຕ້ອງຫຼົງ ເຖິງເຈົ້າຈະຮູ້ຈັກຄວາມຈິງ. ແຕ່ວ່າຫຼົງຕົວນີ້ບໍ່ເປັນຫຍັງ ເດີນທາງໃໝ່ໄດ້ ເດີນເສັ້ນທາງສຸດເສັ້ນ ເຈົ້າກໍຮອດຈຸດໝາຍປາຍທາງ ໂດຍ ຄືນິບພານ ແມ່ນບໍ່? ໂດຍ ຖ້າເຈົ້າຍ່າງແລ້ວເຈົ້າຢຸດ ປຽບກັບສະເໝືອນກັບມື້ວານນີ້ ຂ້ານ້ອຍເຫັນຄລິບເຕົ່າກັບກະຕ່າຍນະ ຊິບອກໃຫ້ຟັງ. ເຕົ່າມັນຍ່າງໄປຕະຫຼອດ ຕາມເສັ້ນທາງຂອງມັນ. ແຕ່ກະຕ່າຍມັນຢຸດບັດນີ້ ຢຸດຫຍັງ? ຢຸດກິນຫຍ້າທີ່ມັນມັກກິນນະ ມັນຕິດໃນລົດນະ ມັນກໍໄປບໍ່ສຸດເສັ້ນແມ່ນບໍ່? ແຕ່ວ່າອັນນັ້ນເຕົ່າມັນຮອດກ່ອນ. ນີ້ແຫຼະ ເຂົາວ່າຢ່າຕິດນຳກິ່ນເດີ ຢ່າຕິດກັບສຽງເດີ ຢ່າຕິດກັບລົດເດີ ໃຫ້ເຮົາຖິ້ມກິ່ນ ສຽງ ລົດ ໂຜດທັບພະ ແມ່ນບໍ່? ໂດຍ ທຳມາລົມ ທຳມາລົມ ຖິ້ມໝົດ ຢ່າໄປຕິດກັບຫຍັງ. ເພາະວ່າອາເກດນີ້ ເຂົາປະຕິບັດຍ່າງຕອນເຊົ້າ ຈະບອກວ່າຕອນເຊົ້າຊົ່ວໂມງໜຶ່ງ ຕອນແລງຊົ່ວໂມງໜຶ່ງ ຕອນບ່າຍຊົ່ວໂມງໜຶ່ງ 3 ຊົ່ວໂມງ. ນັ່ງຕອນເຊົ້າຕອນແລງ ບ່າຍ 11 ໂມງຮອດບ່າຍ 2 ຮຽນໜັງສື. ໂດຍ. ຈິດເຂົາຍັງນ້ອຍຢູ່ນະ ເຂົາເຮັດໄດ້ຕະຫຼອດ. ນີ້ຄືເຂົາບໍ່ເຄີຍປ່ອຍວາງເລີຍ. ໂດຍ. ບາງຄົນກໍບໍ່ເຂົ້າໃຈວ່າປິຕິທີ່ສາມະເນນເກດອອກຫັ້ນນະ ເພິ່ນວ່າ ເຂົານັ່ງຫຼາຍ ເດັກນ້ອຍມັນນັ່ງຫຼາຍ ມັນນັ່ງຫຼາຍ ມັນເມື່ອຍ ມັນເຈັບ ມັນກໍໄດ້ໄຫ້ ເພິ່ນວ່າ ບາງຄົນວ່ານະ ແຕ່ບໍ່ເຂົ້າໃຈສະພາວະອາການແບບນີ້ນະ. ນີ້ແຫຼະຄົນເຮົາ ເພິ່ນບໍ່ໄດ້ມາສຳຜັດຕົວຈິງ ເພິ່ນບໍ່ໄດ້ມາຮູ້ໂດຍຕົນເອງນະ ມາຮຽນມາສຶກສາໂດຍຕົນເອງ ເພິ່ນກໍເວົ້າໄປເລີຍນະ ອາດຈະເປັນໂທດໄດ້ແບບນີ້ເນາະ ແບບໃນການຄາດເດົາ ໃນການເວົ້າບໍ່ຖືກແມ່ນບໍ່? ມັນກໍເປັນກຳໃນຈິດຂອງເຂົາຫັ້ນແຫຼະ. ໂດຍ. ແຕ່ວ່າຢາກບອກວ່າ ຈະປ່ອຍເພັ່ງເລັງຈິດຜູ້ອື່ນເຂົາຫັ້ນນະ ໂດຍທີ່ເຈົ້າບໍ່ໄດ້ສຳຜັດໂດຍຕົນເອງຫັ້ນນະ ແຕ່ເຈົ້າໄປຕັດສິນຜູ້ອື່ນເຂົາແລ້ວ. ໂດຍ. ນີ້ຄືມັນຜິດເນາະ. ໂດຍ. ມັນຜິດຢ່າງມະຫາສານເລີຍ. ໜຶ່ງມາເຈົ້າບໍ່ເຄີຍມາສຳຜັດ, ສອງມາເຈົ້າບໍ່ເຄີຍປະຕິບັດຈິງໆຈັງໆ, ເຈົ້າມີແຕ່ເປັນຜູ້ຕັດສິນ. ເພາະພະພຸດທະເຈົ້າສອນບອກເດ້ ວ່າເຮົາໃຫ້ປະຕິບັດເບິ່ງຈິດຕົວເອງ. ໂດຍ. ຢ່າໄປຕັດສິນຜູ້ນັ້ນຜູ້ນີ້. ຖ້າຕັດສິນຜູ້ນັ້ນຜູ້ນີ້ ເຈົ້າກໍຫຼົງກົນຂອງກົນຂອງຈິດ ມັນສ້າງໃຫ້ເຈົ້າ ອະເສວະນາຈະພາລານັງ ໃຫ້ເຈົ້າໄປຕິຜູ້ນັ້ນຕິຜູ້ນີ້ ເຈົ້າບໍ່ເຄີຍເບິ່ງຈິດຕົວເອງ. ປຽບສະເໝືອນກັບບູຮານເພິ່ນວ່າຫຍັງເກາະ ຄວາມຜິດຜູ້ອື່ນນະ ທໍ່ພູເຂົາ ທໍ່ເຂັມມັນກໍຫຼຽວເຫັນ. ໂດຍ. ຄວາມຜິດຕົວເອງ ສ່ຳພູເຂົາ ສ່ຳພູເຂົາຍັງຫຼຽວບໍ່ເຫັນ. ໂດຍ ນີ້ແຫຼະ. ເພາະສະນັ້ນ ຢ່າເພັ່ງເລັງກັບຜູ້ອື່ນ ຢ່າໄປຕັດສິນຜູ້ອື່ນເດີ. ໂດຍ. ມັນເກີດຜົນບໍ່ດີກັບເຮົາ. ໂດຍ. ອາການທີ່ປີຕິນີ້ ຕອນທີ່ປີຕິນີ້ ມັນເອີ້ນວ່າເຮັດໃຫ້ໃຈມັນອ່ອນ ເຮັດໃຫ້ໃຈມັນນຸ້ມກ່ອນເນາະ ໃຫ້ມັນໄດ້ເຂົ້າເຖິງສະພາວະແບບຄວາມສະຫງົບກ່ອນ ແມ່ນບໍ່? ຄືຂ້ານ້ອຍ ຊ່ວງໜຶ່ງປະຕິບັດນະ ແບບຍ່າງຈົງກົມແດ່ ແລ້ວກໍນັ່ງແດ່ ແຕ່ວ່າມັນອອກມາໃນທ່າຍ່າງຈົງກົມ ມັນກໍເປັນໄປໄດ້ຕິ ອາການປີຕິນີ້ ຍ່າງໄປຍ່າງມາ ມື້ນັ້ນຍ່າງຫຼາຍຊົ່ວໂມງແລ້ວ ຍ່າງໄປຍ່າງມາ ບັດນີ້ອາການປີຕິມັນເກີດຂຶ້ນ ມັນນຶກເຖິງພະຄຸນຂອງພໍ່ນະ ເພາະວ່າພໍ່ຫັ້ນເສຍໄປດົນແລ້ວ. ສາທຸ. ເສຍໄປດົນແລ້ວ ລາວກໍໄດ້ຄິດເຫັນຕັ້ງແຕ່ອະດີດຫຍັງຜ່ານມາທີ່ລາວໃຫ້ຄວາມ ໃຫ້ອົບອຸ່ນການລ້ຽງດູເຮົາ ບໍ່ຂາດຕົກບົກຜ່ອງເນາະ ເພາະຄິດເຫັນລາວ ຢາກໃຫ້ລາວມາປະຕິບັດ ຄິດເຫັນລາວແລ້ວ ແລ້ວກໍຢາກຄິດເຫັນພີ່ນ້ອງ ຢາກເຫັນນ້ອງເຫັນນຸ່ງມາ ຢາກມາປະຕິບັດໃຫ້ເຮົານະ ໃຫ້ມັນ ຕອນນັ້ນມັນເພາະສະພາວະຄວາມສຸກເດ້. ສາທຸ. ສຸກແທ້ສຸກວ່າ ຫຼັງຈາກນັ້ນ ນຶກຂຶ້ນມາໄດ້ ຍ່າງຈົງກົມມາ ຍ່າງໄປຍ່າງມາ ໄຫ້ຜູ້ດຽວ ໄຫ້ນ້ຳຕາມັນໄຫຼ ໄປຄ້ຳເສົາອັນນັ້ນນະ ເສົາທາງເດີນຈົງກົມນະ ໄປຄ້ຳແລ້ວກໍໄປ ນ້ຳຕາມັນຕົກລົງ ປັບ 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 ໂອ້ຍ ກໍໄດ້ຄິດວ່າ ເຮົາຊິເຮັດຈັ່ງຊີ້ມັນຊິຄືບໍ່? ຈັກໜ່ອຍຄົນມາເຫັນຊິນະອາຍເຂົາ. ອາຍເຂົາ. ໂດຍ. ມັນກໍວ່າຄືກັນ. ໂດຍ. ຂ້ານ້ອຍກໍເປັນຄືກັນ. ບໍ່ ກໍໄດ້ວ່າ ກໍໄດ້ຂົ່ມຍ່າງຈົງກົມໄປ ກໍຈົນສາມຮອດໂມງກໍພັກນະ. ມັນເປັນສະພາວະ ມັນຢູ່ຊື່ມັນກໍເປັນຫັ້ນນະ. ລົມອັດຂຶ້ນ. ໂດຍ. ລົມອັດຂຶ້ນແລ້ວມັນຕາມຂອງມາ. ໂດຍ. ບາງຄັ້ງນີ້ກໍຄືກັນ ບາງຄັ້ງນີ້ລູກສິດຢູ່ລູກຫານີ້ຢູ່ເຕັມໆນີ້. ໂດຍ. ມັນຂຶ້ນມັນເອງເດ້. ໂດຍ. ຄືອາເກດມັນຂຶ້ນແລ້ວ ເຮົາຕ້ອງກັ້ນເດ້. ກັ້ນເນາະ. ກັ້ນໄວ້ ໄປເຈີຮອຍພະບາດມັນກໍຄືກັ້ນໄວ້. ຄືອາຍເຂົາອະ. ດຽວເຂົາຊິເວົ້າວ່າ ໂອ້ ຍັງຕິດກັບ ຍັງຕິດໃນປີຕິຢູ່. ໂດຍ. ມັນບໍ່ແມ່ນດອກ ມັນຂຶ້ນລົງ ຂຶ້ນລົງ ຂອງນີ້ມັນບໍ່ທ່ຽງໃດ໋. ມື້ມັນຂຶ້ນ ມື້ມັນລົງ ຄັນມັນຂຶ້ນແຮງນີ້ຈະເທດບໍ່ໄດ້. ໂດຍ ທຸກສິ່ງທຸກຢ່າງ ມັນຈະອີ່ມ ມັນກໍເກີດດັບຢູ່ຂອງມັນວ່າຊັ້ນເນາະ. ໂດຍ ກໍມັນຂຶ້ນມັນລົງ ປຽບສະເໝືອນນ້ຳໃນສະມາທິເຮົານີ້. ໂດຍ. ມັນຂຶ້ນມັນລົງ ມື້ນີ້ຄັນວ່າມັນຫິວແຮງ ມັນກໍນັ່ງເຫິງ. ໂດຍ. ຖ້າມັນຫິວໜ້ອຍ 30 ນາທີມັນກໍອີ່ມ ຢູ່ໄດ້ 5-6 ມື້ 3-4 ມື້. ໂດຍ. ສະມາທິໂຕນີ້ ໃຜລິ້ມລົດຊາດໂຕນີ້ ໂອ້ ສຸດຍອດ ອານາປານາສະຕິນີ້ ໃຜລົດຊາດນີ້ ທຸກຄົນ ແຕ່ລະຄົນ ໜ້າຕານີ້ ຄົນນັກພາວະນານີ້. ໂດຍ. ມັນຈະຜ່ອງໃສ ມັນຈະບໍ່ມີເລື່ອງເສົ້າເລື່ອງທຸກ. ໂດຍ. ໂຕນີ້ແຫຼະ ຈະຢູ່ໃສ ຖ້າເກີດວ່າເຮົາຢູ່ໝ່ອງອື່ນ ຢູ່ໝ່ອງໃດກໍແລ້ວແຕ່ ແຕ່ເຮົາໄປຕຳໜິແຕ່ຜູ້ອື່ນເຂົານີ້ ຢູ່ໃສເຮົາກໍຢູ່ບໍ່ໄດ້. ແມ່ນຄັບ. ໄປເພັ່ງເລັງແຕ່ຈິດຜູ້ອື່ນເຂົາ ມັນໄປດັດແຕ່ຜູ້ອື່ນເຂົາ. ໂດຍ. ໄປລ້າງບ້ານຜູ້ອື່ນເຂົາ ບໍ່ເຄີຍເບິ່ງຈິດເບິ່ງໃຈຕົວເອງ ບໍ່ເຄີຍລ້າງບ້ານຕົວເອງ. ໂດຍ. ບໍ່ເຄີຍດັດຕົວເອງ. ຄືຂ້ານ້ອຍປະຕິບັດນີ້ແຫຼະ ປະຕິບັດແບບເຫັນຫຍັງ ເພື່ອເຫັນຫຍັງນີ້ ເພື່ອເຫັນຄວາມຊົ່ວຂອງເຈົ້າຂອງເອງ. ແມ່ນ. ແມ່ນບໍ່? ແມ່ນ. ຈິດມັນຊິເພັ່ງເລັງຕໍ່ຜູ້ອື່ນ. ໂອ້ ແຕ່ກ່ອນມັນບໍ່ທຳມະດາທີ່ມັນເພັ່ງເລັງ ເພັ່ງເລັງຄົນນັ້ນ ເພັ່ງເລັງຄົນນີ້ ເພາະວ່າຂ້ານ້ອຍຕິດໃນເລື່ອງວິໄນ ເວົ້າງ່າຍຊະ. ເຫັນຄົນເຂົາໄປບໍ່ສອນສັງຄານີ້ກໍເປັນແຫຼະ ເອົາແຫຼະ ອັນນີ້ເພັ່ງໂທດເຂົາ. ແຕ່ກີ້ຢູ່ ຄູ່ມື້ນີ້ກໍຍັງສອນຄືເກົ່ານະ. ໂດຍ. ບໍ່ສອນສັງຄາ ແລ້ວກໍສັນແບບຈິບໆຈັບໆນະ. ສັນປະລຳປະລາ. ໂດຍ. ປະລຳປະລາ. ສັນຈິບໆຈັບໆ ແລ້ວກໍແບບມັນບໍ່ສັງລວມຫັ້ນນະ. ໂດຍ ໂດຍ. ເຮົາເປັນຄົນລຽບຮ້ອຍເນາະ ເຮົາເປັນຄົນລະອຽດອ່ອນ ແລ້ວກໍຢາກໃຫ້ໝູ່ຄືຕົວເອງ. ຢາກໃຫ້ໝູ່ຄືຕົວເອງ. ໂອ້ ແລ້ວກໍເປັນທຸກ ເປັນທຸກບັດນີ້. ໂອ້ ຕອນນັ້ນມັນບໍ່ທຳມະດາເດ້ ເຫັນຄວາມຊົ່ວເຈົ້າຂອງນີ້ນະ. ມາກໍໄດ້ມາເລື່ອງຄົນອື່ນ ເຂົາຢາກດີຢາກຫຍັງກໍເລື່ອງຂອງເຂົາ. ເຮົາບອກໄດ້ກໍສ່ຳບອກໄປ ແມ່ນບໍ່ຂ້ານ້ອຍ? ໂດຍ ໂດຍ ໂດຍ. ບອກຟັງກໍຟັງໄປ ບອກບໍ່ຟັງກໍເລື່ອງຂອງເຂົາຊັ້ນນະ. ແມ່ນ. ກໍໄດ້ນ້ອມມາຫາເຈົ້າຂອງເອງ ແກ້ໄຂໃຈເຈົ້າຂອງເອງ. ຄັນຜູ້ໃດກັບມານີ້ນະ ຄັນເຮັດອັນບໍ່ດີແລ້ວ ເຮົາລະນຶກໄດ້. ໂດຍ. ສະແດງວ່າບຸກຄົນນັ້ນນະ ເລີ່ມເຫັນຈິດຕົວເອງແລ້ວ. ໂດຍ. ເລີ່ມປັບຕົວເອງໄດ້ລະ. ໂດຍ. ເລີ່ມມີຄວາມລະອາຍລະ. ໂອ້ ໂຕນີ້ສຸດຍອດເດ້. ຖ້າວ່າຄຸມ ຢ່າໄປດັດຄືຜູ້ອື່ນ ຄືເຮົາຈະດັດລູກເນນເຮົານີ້ນະ. ໂດຍ. ດັດໃຫ້ເຂົາດີນີ້. ໂດຍ. ດັດໃຫ້ເຂົາໄດ້ນີ້ ເປັນທຸກ ແນ່ນອນ. ແນ່ນອນ ເປັນທຸກແນ່ນອນ. ໂດຍ. ເຂົານ້ອຍເລີຍ ບອກໄດ້ກໍໄດ້ ບອກບໍ່ໄດ້ກໍປ່ອຍມັນໄປ. ແມ່ນຄັບ. ຈັ່ງບໍ່ເປັນທຸກ. ແມ່ນ. ນີ້ແຫຼະ. ຄັນເກີດວ່າເຮົາສອນເຂົາດີແລ້ວ ມື້ໜ້າເຂົາຈະຄິດເອງ. ໂດຍ. ປຽບກໍສະເໝືອນກັບພໍ່ແມ່ຄູບາອາຈານສອນເຮົາເນາະ. ໂດຍ. ຕອນທີ່ເຮົາຍັງດື້ ເພິ່ນບອກບໍ່ຟັງ ມີແຕ່ວ່າເພິ່ນຜິດ ມີແຕ່ວ່າດັດຕົວເອງ ມີແຕ່ຈິດເພິ່ນ ອາຈານ ພໍ່ແມ່ຄູບາອາຈານເພິ່ນດັດດີແລ້ວ ເພິ່ນຝຶກດີແລ້ວ ເພິ່ນຈຶ່ງສອນເຮົາ. ໂດຍ. ເມື່ອເຮົານີ້ຍັງບໍ່ໄດ້ຝຶກ ເຮົາກໍໄປຕຳໜິເພິ່ນລະ. ແມ່ນຄັບ. ເມື່ອຕອນນີ້ລະ ເຮົາໃຜຢູ່ ເຮົາກໍຢູ່ບໍ່ໄດ້ບັດນີ້. ແມ່ນ. ເຫັນບໍ່? ຫອບບໍລິຂານໜີກາງຄືນ. ຍ້ອນຫຍັງ? ກໍຍ້ອນວ່າຈິດເຮົາມັນປຸງແຕ່ງ. ໂດຍ. ແລ້ວໂທດກຳເປັນຈັ່ງໃດບັດນີ້? ຄ່ຳຄືນນັ້ນເລີຍ ເກືອບໝາສີ່ຫ້າໂຕ ເກືອບມັນກັດຕາຍ. ໂດຍ. ໂອ້ ອັນຕະລາຍ ພຽງໜ້າເອິກພີ້ ໝາກໍໝາພີ້ ພຽງເອວພີ້. ດີແຕ່ມັນບໍ່ກັດຕາຍ. ກໍຈັ່ງວ່ານຶກເຫັນ ສົມທຽບພໍ່ແມ່ຄູບາອາຈານເນາະ ແບບວ່າເພິ່ນທີ່ເຮົາຫັ້ນນະ ໃນຖານະທີ່ເພິ່ນຢູ່ຈຸດນັ້ນນະ ບັດມາຖືກກັບເຮົາ ເຮົາມາເປັນອາຈານຈັ່ງຊີ້ນະ. ເຮົາມາເປັນອາຈານ ຫຼືວ່າເຮົາມາເປັນເຈົ້າອາວາດຈັ່ງຊີ້ນະ. ໂອ້ ມັນທຸກເນາະ ອີຫຍັງກະເຮົາ ອີຫຍັງກະເຮົາ ອີຫຍັງກະເຮົາເບິດແມ່ນບໍ່? ແມ່ນ. ຊິຂີ້ກະຄູບາ ຊິຍ່ຽວກະຄູບາ ຄ້າຍໆຄືວ່າເຊັດກົ້ນເຊັດຫຍັງໃຫ້ ຄວາມວ່າຄວາມລຳບາກແບບເຮົາຕ້ອງເອົາໃຈໃສ່ຫັ້ນນະ ຕ້ອງຂົ່ມອາລົມໄວ້ ຫຼືວ່າຕ້ອງເບິ່ງຈິດເຈົ້າຂອງຫັ້ນນະ ລະງັບຈິດເຈົ້າຂອງທຸກສິ່ງທຸກຢ່າງ ເພື່ອບໍ່ໃຫ້ກະທົບເຂົາຫັ້ນເນາະ. ໂອ້ ຈັ່ງວ່າ ກໍຂ້ານ້ອຍກໍສັງເກດຍາພໍ່ແມ່ຄູບາເມດຕາຢູ່ໃດ໋ ວ່າຊິ ຢູ່ກັບລູກເນນຈັ່ງໃດຫັ້ນນະ ສັງເກດເບິ່ງ ກໍເບິ່ງແບບເຮົາກໍສັງເກດ ເຮົາກໍມານ້ອມໃສ່ເຈົ້າຂອງເອງຄືກັນ. ໂດຍ ເພາະວ່າຂ້ານ້ອຍກໍມີລູກເນນຄືກັນ. ນີ້ຝຶກມານີ້ ຍ່າງທຸດົງ 4 ເດືອນ. ໂດຍ. ຂ້ານ້ອຍກໍຊົມເຊີຍລູກເນນຂ້ານ້ອຍເດ້. ໂດຍ. ຍ່າງເຂົ້າວິວາສາ ເຂົ້າຖ້ຳເຂົ້າເຫວ ອົດ ສ່ວນອົດກໍອົດ ສ່ວນອີ່ມກໍອີ່ມ. ໂດຍ. ກິນຫຍັງບໍ່ເຄີຍຈົ່ມ ບໍ່ເຄີຍວ່າ ຊວນໄປກໍໄປຕະຫຼອດ. ໂອ້ ດຽວປຽບສະເໝືອນກັບເຮົາຖິ້ມເຂົາບໍ່ໄດ້ວ່າຊັ້ນ. ໂດຍ. ເພາະວ່າເຮົາເຄີຍລຳບາກເນາະ. ໂດຍ. ເຄີຍຍ່າງທຸດອກທຸດົງມາຢູ່ຕາມ ໄປນອນພີພາສາເຂົາ ເຂົ້າກ່ອນລະ. ອໍ. ທີ່ເຂົາຊິຢ້ານບໍ່ນະ ເຂົາໄປນັ່ງກ່ອນເຈົ້າແຫຼະ. ເອີຍ ນັ່ງເສີຍເລີຍກໍເຮັດ. ພີພາສາ ແຕ່ລະພີພາສານີ້ຮູ້ຈັກກ່ອນເຂົາລະ ເຂົາຮູ້ຈັກກ່ອນເຮົາແຫຼະ. ໂດຍ. ແວະຫັ້ນປຶບ ໄປນັ່ງສັນຂາວປຶບ ແມ່ນພີພາສາໂລດ. ແວະໄປນອນ ແມ່ນພີພາສາໂລດ. ຄືປຽບສະເໝືອນກັບເຂົາມີຄົນນຳພາເຮົາໄປຢູ່ຫັ້ນນະ. ນີ້ລູກເນນນີ້ ແຕ່ລະຄົນ ແຕ່ລະອົງນີ້. ແຕ່ວ່າຂ້ານ້ອຍກໍໄດ້ໃສ່ຊື່ຍາພໍ່ປ່າຊ້າ. ເພາະເຂົາກໍຄັນຜ່ານການຝຶກມາກໍບໍ່ທຳມະດາເນາະ ຄວາມທຸກຄວາມລຳບາກເນາະ ຈັ່ງວ່າ ໂອ້ ແມ່ນ ທົນໄດ້ສ່ຳນີ້. ຝຶກປີທີ່ແລ້ວກໍຊ່ວງເຂົ້າພັນສານັ້ນກໍອາເກດນີ້. ໂດຍ. ປຶບ ນັ່ງສະມາທິນີ້ ເຮົາບໍ່ເຂົ້າໃຈນະ. ຄັ້ງແລກ ຄັ້ງແລກກໍ ເອົ້າ ເດັກນ້ອຍຝຶກແຄ່ເດືອນກວ່າໆນັ້ນນະ. ມັນຟັງທຳມະ ຟັງທຳມະເຮົາເທດ ໄຫ້ກຶ ຄ້ານນັ່ງສະມາທິນະ. ກໍເລີຍບໍ່ເຂົ້າໃຈວ່າແມ່ນໃຜແກ້ງຫຍອກກັນ ວ່າບໍ່ກ້າຕັດສິນ ຢູ່ໄປກ່ອນ ມື້ອື່ນນີ້ ມື້ອື່ນເທດອີກ ໄຫ້ອີກ. ໂດຍ. ສາມສີ່ຄັ້ງອາເກດ ໄຫ້ນີ້ ກໍເລີຍເບິ່ງແລ້ວ ບອກແລ້ວ ບອກໂຍມແມ່ເພິ່ນ ແມ່ອອກເອີຍວ່າ ລູກເຈົ້າມີຂອງເກົ່າເດີ ບໍ່ຕ້ອງເອົາເມືອ ໃຫ້ບວດຢູ່ນີ້ແຫຼະ. ໂດຍ. ໂດຍ ຝາກເລີຍ. ໂດຍ. ເພິ່ນກໍຝາກນຳຂ້ານ້ອຍ. ໂດຍ ສາທຸ ສາທຸແລ້ວ. ແລ້ວກໍມື້ນີ້ຈົນ ຖືວ່າຄູບາກໍ ຂ້ານ້ອຍກໍພູມໃຈເດ້. ໂດຍ. ທີ່ຝຶກໄດ້ຂຶ້ນມາ ໃຫ້ມັນໄດ້ສະມະຖະ ສະມະຖະນີ້ເປັນກຳລັງມະຫາສານເລີຍແຫຼະ. ໂດຍ. ເພື່ອຊິໄປລະ ຖ້າເຈົ້າບໍ່ມີຕົວນີ້ ເຈົ້າຊິລະຫຍັງບໍ່ໄດ້ເລີຍ ໄປລະຄວາມລາຄະ ໂທສະ ໂມຫະ ໂລພະອອກນີ້ ລະຄວາມພໍໃຈ ຄວາມບໍ່ພໍໃຈ ລະນິວອນຫ້າ ລະສິ່ງທີ່ຍຶດທີ່ຕິດ. ໂດຍ. ຄັນຈິດມັນຍຶດ ເຖິງຮ່າງກາຍເຖິງຕິດ. ໂດຍ. ຖ້າຈິດບໍ່ຍຶດ ຮ່າງກາຍກໍຊິບໍ່ຕິດ ໃນທຸກສິ່ງທຸກເລື່ອງທຸກລາວເລີຍ ໃນໂລກໃບນີ້ເລີຍ. ຄັນຈິດມັນຍຶດ ຄືຄວາມພໍໃຈມາ ແມ່ນບໍ່? ໂດຍ. ມັນເຖິງຍຶດ ຖ້າບໍ່ພໍໃຈຈະບໍ່ຍຶດແນ່ນອນ. ແນ່ນອນ. ໂດຍ. ຖ້າມັນເບື່ອໜ່າຍຄາຍກຳໜັດ ມັນຈະປ່ອຍວາງ. ໂດຍ. ໂຕນີ້ ຄືຮູບສຽງກິ່ນລົດຄືກັນເນາະ. ແມ່ນ ທຸກສິ່ງທຸກຢ່າງນີ້ ເຈົ້າຕ້ອງພິຈາລະນາດີໆ ການເດີນປັນຍານີ້ ເວລາເຈົ້າຍ່າງຈົງກົມນີ້ ເວລາເຈົ້າເຈີສຽງສຳຜັດນີ້ ຄັນຈິດເຈົ້າຍຶດນີ້ ທຸກສິ່ງທຸກຢ່າງຕ້ອງຕິດໝົດຮ່າງກາຍນີ້. ໂດຍ. ຖ້າເຈົ້າເບື່ອໜ່າຍ ເຈົ້າຕ້ອງຄາຍກຳໜັດ ເຈົ້າຕ້ອງປ່ອຍວາງແນ່ນອນ. ນີ້ແຫຼະ ສະມະຖະຕົວນີ້ເປັນເຄື່ອງທີ່ຕັດເຂັມດ້າຍນະ ຕັດດ້າຍທຸກເສັ້ນ ການຍຶດ ການຕິດ ການພໍໃຈ ການບໍ່ພໍໃຈ ການລາຄະ ໂທສະ ໂມຫະ ຕັດໝົດ. ໂດຍ. ພວກນີ້ ໂດຍ ມັນຕັດຄວາມປຸງແຕ່ງ ແລະ ເກີດສະຕິຂຶ້ນ ເກີດສະຕິຂຶ້ນ ສະຕິມັນເຕັມບັດນີ້ 100 ຄູນ 100 ມັນທັນກັນ ມັນຈະໝູນເດ້. ໂດຍ. ມັນຈະໝູນ ມັນຈະເຫັນຫຍັງມັນນີ້. ໂດຍ. ແບບວ່າມັນບໍ່ໝູນແບບມືຄູບາດອກ ແຕ່ວ່າອັນນີ້ໃຫ້ເບິ່ງວ່າມັນໝູນ ໝູນແບບໃດ ຄືມັນເຫັນທັງຫູ ທັງຕາ ທັງລີ້ນ ທັງດັງນີ້. ໂດຍ. ມັນຈະໝູນຕິວ ມັນຈະຕັດລົງ ອະນິດຈັງ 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 ນີ້ແຫຼະ ເມື່ອອະນິດຈັງບໍ່ທ່ຽງແລ້ວ ມັນກໍຊິຜ່ອງຂຶ້ນ ຜ່ອງຂຶ້ນ ທຸກສິ່ງທຸກຢ່າງມັນຈະເບື່ອໜ່າຍເດ້. ໂດຍ. ມັນຈະເບື່ອໜ່າຍ ມັນຈະຄາຍກຳໜັດ ມັນກໍຈະບອກ ໂອ້ຍ ອັນນີ້ກໍບໍ່ທ່ຽງດອກ ບໍ່ທ່ຽງແທ້ແນ່ນອນ ມັນກໍຊິປ່ອຍວາງ ມັນກໍຊິບໍ່ຍຶດ. ກ່ອນທີ່ເຂົ້າໄປເຖິງຄວາມບໍ່ທ່ຽງ ມັນກໍຕ້ອງມີສິນກັບສະມາທິກ່ອນເນາະ. ແມ່ນ ຄວາມຕັ້ງໝັ້ນກ່ອນ ສິນ ສະມາທິ ແລະ ໃຫ້ມັນເກີດສະມະຖະ. ໂດຍ. ເກີດສະມາທິ ເກີດສະມະຖະຂຶ້ນ ມີກຳລັງຂຶ້ນ ມັນເຖິງຈະຄູ່ຄຽງ ໂດຍ ກັບວິປັດສະນາໄດ້. ໂດຍ. ອຸປະມາ ຈະມີກຳລັງຕັດໄດ້. ອຸປະມາອຸປະໄມເໝືອນນ້ຳມັນໃສນິ່ງເນາະ. ໂດຍ. ມັນຈັ່ງຊິເຫັນປູເຫັນປາ ເຫັນຂີ້ຫອຍ ເຫັນຂີ້ຝຸ່ນຫຍັງຕ່າງ ໆ ເຫັນແນ່ນອນ. ໂດຍ. ຖ້າສະມາທິໃສນີ້ ແມ້ກະທັ່ງມົດຕົວດຽວຈະຢຽບກໍຍັງເຫັນເລີຍ. ເຫັນ ໂດຍ. ແລ້ວຈິດມັນໄປຜູກຢູ່ ໂອ້ຍ ຢ້ານກຳຢ້ານເວນເດ້ ເຮັດຈັ່ງໃດເດ້ນີ້ ໄປຜູກຢູ່ຫັ້ນ ເຮົາຈະແກ້ໄຂ ນ້ຳໃສ ສະມາທິໜ້າໃສນີ້ ປຽບທຽບນ້ຳໃສນີ້ແຫຼະ ຖ້ານ້ຳຂຸ້ນ ເຮົາຊິຫຼຽວຫຍັງບໍ່ເຫັນ. ໂດຍ ຍິ່ງຂຸ້ນຍິ່ງກວນເນາະ. ແມ່ນ ຍິ່ງຂຸ້ນຍິ່ງກວນ ຄືຍິ່ງຂຸ້ນ ປຽບສະເໝືອນອຸປະມາໄວ້ກັບຄວາມຄິດຄວາມປຸງແຕ່ງ. ໂດຍ. ເຮົາໄປຍຶດ ກວນມາກໍຍຶດ ກວນມາກໍຍຶດ ໂດຍ ກວນມາກໍຍຶດ ຍຶດ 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 ຈັກຊິມອງເສົາໜ້າ ຈັກຊິດຳ ຄ່ຳຄຽດ. ໂດຍ. ຫາເງິນບໍ່ໄດ້ກໍທຸກ ທຸກແທ້ທຸກວ່າ. ທີ່ຈິງແລ້ວ ຄັນເຈົ້າລົງຄຳວ່າບໍ່ທ່ຽງ ມັນກໍຊິບໍ່ທຸກ ມັນຈະເບົາຂຶ້ນໄດ້ຫຼາຍເດ້. ໂດຍ. ໂດຍ. ນີ້ແຫຼະ ການຊິແກ້ ຊິເວົ້າເລື່ອງການແກ້ຄວາມທຸກ ໃຫ້ຍາດໂຍມຜູ້ທີ່ຄ້າຂາຍເນາະ. ໂດຍ. ນີ້ເດີ ຈື່ໄວ້ເດີຍາດໂຍມເດີ ຟັງແລ້ວໄປປະຕິບັດຕາມ. ມື້ໃດເຈົ້າຄ້າຂາຍເຄື່ອງນີ້ນະ ຂາຍຫຍັງກໍແລ້ວແຕ່ ແຕ່ຢ່າຄ້າຂາຍສິ່ງທີ່ມີຊີວິດ ອາຍຸເຮົາຊິສັ້ນລົງ. ໂດຍ ກັບຂາຍປະເພດສິ່ງມຶນເມົາເນາະ. ແມ່ນ ເຈົ້ານັ່ງເບິ່ງໂລດ ບໍ່ນັ່ງກໍໄດ້ ເຈົ້ານອນອີງລົມ ເບິ່ງລົມຫາຍໃຈ ໃຫ້ຈິດເຈົ້າລວມນີ້ນະ. ຈິດເຈົ້າລວມ ເມື່ອຈິດເຈົ້າລວມແລ້ວ ເຈົ້າເວົ້າດີ ຄິດດີ ກະທຳດີ ທັງກາຍ ວາຈາ ໃຈ ດຽວນ້ຳສີ່ທິດຈະໄຫຼລົງມາສູ່ເຈົ້າ. ໂດຍ. ເງິນຄຳກຳແກ້ວກໍຈະໄຫຼລົງສູ່ເຈົ້າ ຖ້າເຈົ້າມີສິນພໍ. ໂດຍ. ຄ້າຂາຍແບບພໍພຽງ. ໂດຍ. ດຽວມັນຈະໄຫຼແບບນ້ອຍໆ ນ້ຳຢົດນ້ອຍໆ ແຕ່ວ່າມັນເຕັມຄຸເອງ. ໂດຍ. ໂຕນີ້ແຫຼະ ເຮົາເຖິງເວົ້າວ່າມີປະໂຫຍດນັກ ອານາປານາສະຕິນີ້ ສອງມາ ຮັກສາເຈົ້າທຸກໂລກພ້ອມ. ໂດຍ. ມັນໄປຂັດເລືອດທີ່ບໍ່ດີນະ. ມັນໄປລົງນຳ ເຊວ ລົງນຳທີ່ເຮົາຂັບຖ່າຍອະ. ອໍ ຂັບຖ່າຍ ປັດອອກທາງຫູ ມັນໄຫຼອອກ ແມ່ນ ມັນໄຫຼອອກເລີຍ. ແລະເຈົ້າກໍຊິຜ່ອງໃສຂຶ້ນ ແລະເຈົ້າຊິແຂງແຮງຂຶ້ນ ອາຍຸເຈົ້າກໍຊິ ແລ້ວແຕ່ກຳຂອງເຈົ້າເດີ ອາຍຸນີ້ເດີ. ໂດຍ. ເພາະວ່າກຳຊາດທີ່ແລ້ວເຈົ້າສ້າງດີບໍ່? ໂດຍ. ມັນສົ່ງຜົນກັບກຳຊາດນີ້. ຄັນຊາດນີ້ ຊາດທີ່ກ່ອນເຈົ້າເຄີຍໃຫ້ທານ ບໍ່ເຄີຍຂ້າສັດຕັດຊີວິດ ຊາດນີ້ເຈົ້າອາຍຸຍືນ. ຄັນຊາດທີ່ແລ້ວເຈົ້າເຄີຍຂ້າສັດຕັດຊີວິດ ເຄີຍເຮັດແນວບໍ່ດີມາ ເຈົ້າກໍ ຊາດນີ້ເຈົ້າ ມັນກໍຕາມກຳຮອດຊາດນີ້. ແມ່ນ. ອາຍຸເຈົ້າຊິສັ້ນລົງ. ໂດຍ. ເພາະວ່າກຳມັນເກີດຈາກການກະທຳ ມັນຕາມທຸກພົບທຸກຊາດໃດ໋. ໂດຍ. ບໍ່ແມ່ນວ່າ ໂອ້ຍ ເຂົາຜູ້ເຮັດຄວາມຊົ່ວ ເຂົາຄືລວຍແທ້ ເພາະຊາດທີ່ແລ້ວເຂົາເຄີຍໃຫ້ທານ ເຂົາເຄີຍຮັກສາສິນ ເຂົາເຄີຍບຳເພັນພຽນພາວະນາ. ບຸນເກົ່າ ຊາດນີ້ບຸນເກົ່າເຂົາມາ ເຂົາກໍ ໂດຍ ຊາດນີ້ເຂົາກໍ ແຕ່ວ່າກຳທີ່ເຂົາເຮັດຊາດນີ້ກໍໄປຕໍ່ຊາດໜ້າ. ໂດຍ. ແຕ່ວ່າກຳທີ່ຊາດທີ່ແລ້ວເຂົາເຮັດມາດີ ເຂົາກໍໄດ້ດີ. ໂດຍ. ແລ້ວບາງຄັ້ງເຈົ້າເຮັດດີຊິເປັນຊິຕາຍ ຊາດໃນຊາດນີ້ ແຕ່ເຈົ້າທຸກລົງ ທຸກລົງ ທຸກລົງ ບໍ່ໄດ້ຫຍັງ. ແຕ່ຊາດທີ່ແລ້ວເຈົ້າເຄີຍລັກ ເຄີຍຂະໂມຍ ເຄີຍເອົາຂອງຜູ້ອື່ນເຂົາ ເຄີຍເຮັດບໍ່ດີ. ໂດຍ. ແຕ່ຊາດນີ້ເຈົ້າໄດ້ຮັບກຳ. ໂດຍ. ເຈົ້າຢ່າໄປໂທດວ່າ ຊາດນີ້ເຂົາ ຂ້ານ້ອຍເຮັດເຂົາລົງວັດລົງວາ ເຮັດຄວາມດີຄືຂ້ານ້ອຍກໍບໍ່ດີຄືເຂົາ ວ່າຜູ້ເຮັດຊົ່ວຄືໄດ້ດີແທ້. ນີ້ແຫຼະ ມັນສົ່ງກຳເດີ. ຄຳວ່າໝໍດູທີ່ແມ່ນທີ່ສຸດ ຄືກຳ ຄືກຳ ໂດຍ ເຈົ້າກຳນາຍເວນ. ຍາດໂຍມ ໂຕນີ້ແຫຼະ ເຮົາເວົ້າເລື່ອງເຈົ້າກຳນາຍເວນເນາະ. ຖ້າເກີດວ່າເຮົາບໍ່ເຊື່ອເລື່ອງກຳນີ້ກະ ບຸກຄົນນັ້ນບໍ່ຮູ້ຈັກບຸນ ບໍ່ຮູ້ຈັກບາບ ບໍ່ຮູ້ຈັກສະຫວັນ ບໍ່ຮູ້ຈັກນະລົກ. ແມ່ນ. ຜູ້ນັ້ນກະເກີດມາກະສູນເປົ່າ. ໂດຍ. ຄູບາເຄີຍຮູ້ເລື່ອງອົງຄຸລິມານບໍ່? ໄດ້ຟັງບໍ່? ໂດຍ ຮູ້ແນ່. ທີ່ວ່າເຂົາຄອມເມັນມາວ່າ ອົງຄຸລິມານນັ້ນເດ້ ບໍ່ມີສິນກໍຍັງໄດ້ຟັງພະພຸດທະເຈົ້າເທດ ກໍຍັງບັນລຸອະລະຫັນ ເຂົາຄອມເມັນມາຫັ້ນນະ. ໂດຍ. ຄູບາຄິດວ່າຈັ່ງໃດ ໃນຊ່ວງ ໃນການນັ້ນນະ? ໂອ້ ອົງຄຸລິມານເພິ່ນສະສົມບຸນບາລະມີມາຈັກພົບຈັກຊາດເນາະ. ໂດຍ. ແຕ່ຊາດນີ້ກໍຫຼົງຜິດຍ້ອນພໍ່ແມ່ຄູບາອາຈານໃຫ້ລາວໄປທາງເຮັດທາງທີ່ຜິດຊື່ໆເນາະ. ໂດຍ. ແຕ່ພະພຸດທະເຈົ້າເຫັນແລ້ວ ຈັ່ງໄປຊ່ອຍເພິ່ນ. ໂດຍ. ເອີ້ນວ່າເພິ່ນຍັງເບິ່ງຍານເບິ່ງເນາະ. ໂດຍ. ຍັງເບິ່ງຍານວ່າຜູ້ໃດຊິຄວນໄປໂຜດແມ່ນບໍ່? ກໍໄດ້ວ່າໄດ້ໄປ ພຽງແຕ່ວ່າໄດ້ຍິນຄຳວ່າຢຸດ ໃນຂະນະນັ້ນ ປັດຈຸບັນນັ້ນ ສິນມັນກໍເກີດຂຶ້ນມາທັນທີແລ້ວແມ່ນບໍ່? ແມ່ນ. ສິນສະຕິມັນເກີດຂຶ້ນມາແລ້ວ ເພາະວ່າອິນຊີເກົ່າເພິ່ນ ບາລະມີເກົ່າເພິ່ນແມ່ນບໍ່? ໂດຍ. ຢຸດ ຄຳວ່າຢຸດ ມັນກໍຢຸດທັງກາຍ ທັງວາຈາ ທັງໃຈແລ້ວແມ່ນບໍ່? ໂດຍ ໂດຍ. ມັນກໍເປັນສິນອັດຕະໂນມັດແລ້ວ ເພິ່ນບໍ່ກະທຳຕໍ່ແລ້ວ. ໂດຍ ເພິ່ນບໍ່ກະທຳຕໍ່. ບາດນີ້ເພິ່ນໄດ້ເສີມ ກໍຄືໃສ່ຜຸຍເນາະ ໄດ້ ຄືການຟັງແມ່ນບໍ່? ໂດຍ. ໃສ່ຜຸຍ ໃສ່ຜຸຍປັນຍາ ຟັງມັນກະຜຸຍຂຶ້ນ ມັນກະສິ່ງທີ່ເຮົາມີຂອງເກົ່າມັນກະງອກງາມຂຶ້ນແມ່ນບໍ່? ມັນກະຈະເລີນຂຶ້ນນີ້ແຫຼະ ເພິ່ນກະໄດ້ເຂົ້າໄປ ຈິດໃຈເພິ່ນກະຕົກກະແສເປັນພະລິຍາເຈົ້າແມ່ນບໍ່? ໂດຍ. ຄົນບໍ່ເຂົ້າໃຈວ່າ ອົງຄຸລິມານນັ້ນເດ້ ບໍ່ມີສິນກະຍັງໄດ້ເປັນພະອະລະຫັນ ບໍ່ແມ່ນ ເພິ່ນກໍຕ້ອງບອກໃຫ້ເພິ່ນໄປຟັງໃໝ່ ໄປສຶກສາໃໝ່ເນາະ. ໂດຍ ແມ່ນແຫຼະ. ຈິດເພັ່ງເລັງ. ໂດຍ. ກະຈິດເທວະທັດ ຢ່າສູ່ເອົາເລີຍ. ໂດຍ. ເອົາຈິດພະພຸດທະເຈົ້າເຮົາຊະ. ໂດຍ ເນາະ. ໂດຍ. ຈິດເທວະທັດຕົກນະລົກໃດ ເຮົາ ຄັນເກີດວ່າເຮົາຄິດບໍ່ດີແລ້ວ ເຮົາໄປສົມທົບກັບສິ່ງທີ່ເລວຮ້າຍລົງມາ ກໍຕື່ມກວ່າເກົ່າອີກ. ໂດຍ. ມີຄຳຖາມບໍ່? ບໍ່ມີເນາະ. ຖ້າເກີດວ່າ ອາເກດນີ້ ຖ້າເກີດວ່າເຂົາເດີນປັນຍາດຸໆນີ້ ເຂົາຈະເກັ່ງເດ້. ໂດຍ. ເພາະວ່າມັນ ຕອນນີ້ເຂົາຕິດສຸກ. ໂດຍ. ຕິດສຸກແລ້ວ ທີນີ້ຄວາມກິເລດໂຕຂີ້ຄ້ານນະ ມັນປະສົມປົນເປກັນເດ້. ມັນກໍເລີຍຂີ້ຄ້ານພິຈາລະນາ ມັນຍັງບໍ່ຮູ້ຈັກຫຍັງ ມັນຍັງມ່ວນກັບສະມາທິ. ໂດຍ. ມື້ໃດມື້ໜຶ່ງພຸ້ນແຫຼະ ຮູທະວານເປີດພຸ້ນແຫຼະ ໜຶ່ງ ສອງ ສາມ ໃສຂຶ້ນ ໃສຂຶ້ນນັ້ນແຫຼະ. ໂດຍ. ສີ່ ຫ້າ ແລ້ວກໍຫົກ ແລ້ວກໍໝົດແລ້ວບັດນີ້ ຈົບ ຮັບຟັງໄດ້ທຸກເລື່ອງເລີຍບັດນີ້. ແມ່ນ. ອັນຫຍັງຊິເກີດຂຶ້ນຫຍັງກໍມາ ກໍຊິສຽງກະທົບແບບໃດກໍແລ້ວແຕ່ ຂ້ອຍບໍ່ສົນໃຈ ຂ້ອຍນັ່ງຢ່າງດຽວ ອຸເບກຂາ ຈະຢູ່ຄົນເປັນຮ້ອຍນີ້ ນັ່ງ ໂດຍ ແຂງດີ ມ່ວນຊື່ນເລີຍ. ໂດຍ. ຄືປຽບສະເໝືອນທີ່ວ່າຂ້ານ້ອຍເຫັນ ນ້າຂ້ານ້ອຍໄປຍ່າງທຸດົງ ຄົນນຳພາອາຈານໃຫຍ່ ອາຈານຈະລັນ. ໂດຍ. ຄົນ 400-500 ພະ 500-600. ໂດຍ. 600-700 ຂ້ານ້ອຍບໍ່ໄດ້ສົນໃຈ ນັ່ງ ປຽບສະເໝືອນຂ້ານ້ອຍນັ່ງຢູ່ຜູ້ດຽວນີ້ນະ. ໂດຍ. ນັ່ງຢູ່ ມີຄວາມສຸກ ຍ່າງກາງຕາກແດດເດ້ອາຈານ. ໂດຍ. ນັ່ງຢູ່ ໄປຮອດເນປານ ຄົນ 200-300 200 ປາຍ ນັ່ງຢູ່ກໍມີຄວາມສຸກເຢັນອາກາດ. ນັ່ງໃນຕົ້ນໂພ ຄົນຍ່າງໄປຍ່າງມາກໍບໍ່ສົນໃຈ ນັ່ງໄປຕິຢູ່ຫັ້ນ 3-4 ຊົ່ວໂມງ. ສະໄໝມັນມ່ວນແທ້ເດ້ ນັ່ງໝ່ອງພະພຸດທະເຈົ້າເຮົາຕັດສະຮູ້ນະ ໝ່ອງເພິ່ນປະລິນິບພານນະ ນັ່ງຈັ່ງໃດກໍບໍ່ຢາກອອກ. ຄົນອິນເດຍນະ ເວົ້າຕາມຊື່ຊະ ເຂົາມາລູບເນາະ ມາລູບຕີນຫັ້ນນະ ແລ້ວກໍມາຈັບໃສ່ໜ້າເອິກ ຈັບໃສ່ໜ້າຜາກ ເຂົາອອກຈາກສະມາທິນະ. ອໍ ໂດຍ. ມາລູບຕີນ ແລ້ວກໍມາຈັບໃສ່ໜ້າຜາກ ຈັບໃສ່ໜ້າເອິກ ຈັກຄຳໝາຍຈັ່ງໃດກໍບໍ່ເຂົ້າໃຈເນາະ. ເຂົາເຫັນເຮົານັ່ງ ເຂົານັ່ງເຝົ້າເຮົາເດ້ ນັ່ງເຝົ້າກັນ. ໂອ້ຍ ເຈົ້າວ່າ ເຈົ້າ ເພາະວ່າຄົນຝຶກດີແລ້ວ ຄົນມີສະຕິແລ້ວ ເພິ່ນວ່າສະຕິເຕສັງນິວະລະນັງ ຫຼືວ່າສະຕິໂລກັດສະມິງຊາຕິເນາະ ສະຕິເປັນເຄື່ອງກັ້ນກະແສຂອງໂລກຊີ້ນະ. ໂດຍ. ຄົນເຮົາຊິໄປຢູ່ໃນທ່າມກາງບົນແຊວ ສຽງບົນລຳເລື່ອງ ວົງດົນຕີ ເຮົາກໍສາມາດສະຫງົບໄດ້ເນາະ. ໂດຍ. ເພາະວ່າເຮົາຢູ່ກັບເຈົ້າຂອງເອງແມ່ນບໍ່? ເຮົາຊິຢູ່ໃນຊຸມຊົນ ຄືຄູບາຊີ້ ຄົນວົນໄປວົນມາ ເຮົາກໍບໍ່ສົນແມ່ນບໍ່? ນັ່ງຢ່າງດຽວ. ນັ່ງສະຫງົບນີ້. ການສະຫງົບນີ້ ນັ່ງຮອດ 4-5 ຊົ່ວໂມງນີ້ ໂດຍ ຖ້າຄົນທີ່ຄິດບໍ່ດີກັບເຮົາ ອະກຸສົນຫັ້ນນະ ໂດຍ. ປຽບກັບສະເໝືອນເຂົາຊິມໃສ່ຫູນີ້ນະ ຊິບ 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 ຊິບໃສ່ ປຽບຄືມື້ທີ່ຂ້ານ້ອຍນັ່ງຢູ່ໃນອັນຖ້ຳມະຫາກັດສະປະ ໂດຍ. ທີ່ຂຶ້ນໄປ 1700 ຂັ້ນນະ ໂດຍ. ນັ່ງເກືອບ 3 ຊົ່ວໂມງ ມັນນັ່ງນິ່ງຜິວ ລົມມັນສູງເນາະ ໂດຍ. ລົມມັນຖັງມາ ມັນເຢັນເນາະ ມັນບໍ່ມີເຫື່ອ ບໍ່ມີຫຍັງ ນັ່ງແບບ ຈົນເຂົາໄດ້ຍິນວ່າ ຈົນໄດ້ຍິນຄຳອັນນັ້ນເຂົາເວົ້ານະ ມຶງຈະສະຫງົບອະໄລກັນນັກກັນໜາ. ນີ້ ປຶບ ຂ້ານ້ອຍມືນຕາປຶບ ຄົນທີ່ເວົ້ານັ້ນກໍຫຼົບຕາປັບໂລດ ຫຼົບຕາຂ້ານ້ອຍນະ ເຂົາຮູ້ເລີຍ. ໂດຍ. ສຳຜັດມັນຊົນກັນເດ້ ລົດມັນຊົນກັນນະ ມັນຕອບໂຕ້ກັນປຶບ ປຶບ ຫຼົບຕາປຶບໂລດ. ຂ້ານ້ອຍກໍເພື່ອຊິ ອ້າວ ເມື່ອເຂົາລວງຊັ້ນແລ້ວ ຂ້ານ້ອຍອອກ ເພື່ອວ່າ ເພື່ອບໍ່ຢາກໃຫ້ເປັນກຳ ບໍ່ຢາກເປັນກຳເນາະ. ແມ່ນ. ຂ້ານ້ອຍອອກຈາກນັ້ນປຶບ ຂ້ານ້ອຍໄປກາບ ໄປກາບ ແລ້ວກະຂຶ້ນໄປກາບອະທິຖານເນາະ ຊາດນີ້ ຂ້ານ້ອຍຂໍປະຕິບັດທຳບູຊາຕະຫຼອດຊີວິດ ໂດຍ ກັບອາຈານໃຫຍ່ ອາຈານຈະລັນ. ສາທຸ ສາທຸ. ແລ້ວກໍພູມໃຈແຫຼະ ໄດ້ໄປ ໂດຍ ໄດ້ໄປອິນເດຍ ແຕ່ວ່າອາເກດນີ້ຢາກໄປ ໂດຍ ຢາກໄປໝ່ອງພະພຸດທະເຈົ້າເຮົາຕັດສະຮູ້. ໂດຍ ອໍ ໂດຍ ຖ້າມີໂອກາດ ມີໂອກາດເນາະ ຄັນເນາະ ມີໂອກາດຊິພາເພິ່ນໄປ. ສາທຸ ຂໍໃຫ້ໄດ້ໄປເດີ. ຄັນໄດ້ໄປໝ່ອງຫັ້ນ ເຮົາພູມໃຈທີ່ສຸດແລ້ວ ອາເກດ ຈະເຫັນແສງສະຫວ່າງເລີຍແຫຼະ. ໂດຍ ເພາະວ່າໝ່ອງຫັ້ນແບບວ່າປຽບສະເໝືອນກັບມັນມີສານເດ້ອາຈານ. ເຮົານັ່ງຢູ່ເມືອງລາວນີ້ ນັ່ງລົດ 3 ຊົ່ວໂມງນີ້ ໄປນັ່ງຢູ່ພຸ້ນຊົ່ວໂມງດຽວນີ້ ແບບມັນສຸກ ແບບມັນອີ່ມ ແບບ ລົດຊາດຕ່າງກັນບໍ່? ຕ່າງກັນເລີຍ. ຍອມຮັບວ່າຕ່າງແນ່ນອນເລີຍ. ນັ່ງຢູ່ຊື່ນີ້ ອາຈານໃຫຍ່ເພິ່ນວ່າ ຖ້າໄຂ່ໃບໂພຫຼົ່ນໃສ່ມື ຈະໄດ້ບວດຕະຫຼອດຊີວິດ. ຂ້ານ້ອຍກໍນັ່ງຈັ່ງຊີ້ ມືຈັ່ງຊີ້ເດ້. ນັ່ງ ມັນນັ່ງມ່ວນເນາະ ບໍ່ໄດ້ສົນໃຈຫຍັງ ມັນນັ່ງ ເພິ່ນໄດ້ອະທິຖານຈົບປຶບ ໂດຍ ໃບໂພຕົກໃນມືສອງຂ້າງ. ໂອ້ ຕົກໃສ່ເບິດສອງແລ້ວບໍ່? ໂດຍ ອໍ ແຕ່ຕົກຂ້າງ ອັນ ໂດຍ ອັນເທື່ອລະຂ້າງ. ສາທຸ ໂດຍ ໂດຍ ຕົກໃສ່ປຶບ ຄົນກໍຫຼຽວເບິ່ງໃສ່ຂ້ານ້ອຍນະ. ໂອ້ ຫຼຽວເບິ່ງ ສາທຸ ໂອ້ ຫຼາຍອົງຫຼຽວເບິ່ງໃສ່ຂ້ານ້ອຍນະ. ນ້ອຍເກັບໄວ້ ຂ້ານ້ອຍກໍເອົາມາລາວເຮົາ. ໂດຍ ແຕ່ວ່າໄປມ້ຽນໃນຖ້ຳມັນເປື່ອຍ. ໂດຍ ມັນເປື່ອຍແມ່ນບໍ່? ໃບໃນຫັ້ນບໍ່? ໂດຍ ບໍ່ແມ່ນເກັບເອົາໃນພື້ນເນາະ? ບໍ່ ອໍ ຕົກໃສ່ມື ຕົກໃສ່ມືເນາະ. ໂອ້ ແລະກາງເວັນ ກາງເວັນທີ່ເຂົານັ້ນນັ່ງໃນພຸດທະຄະຍານະ ໃບໂພເຕັມທາງໜ້າເຂົານັ້ນນະ ອ້ອມໂຕເຕັມໄປໝົດ ແລະຄົນທີ່ວ່າມາເຂົາບໍ່ກ້າເກັບອະ. ບໍ່ ເຂົາບໍ່ກ້າເກັບເດ້ ຂ້າງໆອ້ອມເຂົາໜ້ອຍ ເຂົາບໍ່ກ້າເກັບ. ແລ້ວກໍໂຍມຫວຽດນອກຫວຽດນາມບໍ່ ສີລັງກາ ເຂົາໃສ່ ໂດຍ ເອົາເງິນວາງໄວ້ໜ້າຕັກເຂົາໜ້ອຍນະ. ໂດຍ ມີແຕ່ແບັງ 100 500 ຮູປີ ອໍ 200 ຮູປີ ໃບ 100 ຮູປີນະ. ໂດຍ ຫຼາຍເຕີບ. ຄ້າຍໆວ່ານັ່ງໃຫ້ໂລກມັນລຸເລີຍເນາະ. ໂອ້ ນັ່ງແບບມັນມ່ວນເດ້ອາຈານ ແລ້ວກໍເຫັນໂຍມພະລັງຫັ້ນນະ. ໂດຍ ມັນນັ່ງຂ້າງໆ ແຮ່ງມີ ແຮ່ງເຮົາມີແບບພະລັງຂຶ້ນນະ. ໂດຍ ແຮ່ງມີ ໂອ້ຍ ຝຣັ່ງມັນຄືນັ່ງໄດ້ວະ. ໂດຍ ໂອ້ ນັ່ງແຂ່ງກັນຈົນໜ້າຕານີ້ ເວົ້າຕາມຊື່ອາຈານເອີຍ ເປືອກກ້ວຍນະ. ຝຣັ່ງ ໜ້າຕາຝຣັ່ງນະ. ນັ່ງ ຄົນໂຕນ້ອຍໆບາງໆ ນັ່ງ ໂອ້ຍ ຄວາມສຸກຫາປະມານບໍ່ໄດ້ເລີຍ. ຄົນນັ້ນນັ່ງເກືອບ 4 ຊົ່ວໂມງ. ມັນກໍ 4 ຊົ່ວໂມງຄືກັນ. ອໍ ນັ່ງແຂ່ງພະຢູ່ບໍ່? ນັ່ງແຂ່ງພະ ໂອ້ຍ ແຕ່ວ່າຝຣັ່ງນັ່ງອ້ອຍຕ້ອຍຢູ່ ມີຜູ້ດຽວຝຣັ່ງ ສອງຄູ່ນະ ຜູ້ຍິງກັບຜູ້ຊາຍ. ໂດຍ ນັ່ງເກັ່ງອີ່ຫຼີ. ຂ້ານ້ອຍຍອມຮັບ ອັນນີ້ຄື ສະແດງວ່າເຂົາສຶກສາພຸດທະສາດເນາະ. ໂດຍ ເຂົາແບບ ເຂົາບໍ່ເຊື່ອສິ່ງນັ້ນ ເຂົາພິສູດດ້ວຍຕົນເອງໃນ ໂດຍ ຝຣັ່ງນີ້. ແຕ່ວ່າຢູ່ອິນເດຍນີ້ຫຼາຍຂະໜາດ ບໍ່ ເຂົາໄປນັ່ງຢູ່ຫັ້ນນະ ອໍ ເປັນແຖວເລີຍແຫຼະ. ແມ່ຊີແມ່ຂາວໄປນັ່ງເປັງ ໂອ້ຍ ມ່ວນ. ອັນເດັກນ້ອຍອິນເດຍ ເດັກນ້ອຍສີລັງການີ້ນະ ເຂົານັ່ງຂັດຕະບາດເພັດເດ້. ໂດຍ ເອົາຂາຂຶ້ນສອງຂ້າງນີ້. ອໍ ຄົນລາວເຮົາຍັງບໍ່ຢາກໄດ້ເດ້ ຂັດຕະບາດເພັດເນາະ. ໂດຍ ຂັດຕະບາດເພັດ ນັ່ງປຶບ ໂອ້ຍ ຂ້ານ້ອຍ ໃນບາດຂ້ານ້ອຍມີຫຍັງຂ້ານ້ອຍຈົກໃຫ້. ບໍ່ ຈົກໃຫ້ເລີຍຂ້ານ້ອຍ. ຕົວນັ້ນໄດ້ເວທະນາ ມັນຂຶ້ນໄວ ໄດ້ເວທະນາ. ໂດຍ ເວທະນາຂຶ້ນໄວ ຂັດຕະບາດເພັດ ແລ້ວກໍທົນເລີຍ. ແຕ່ວ່າພະພຸດທະອົງເຮົາວ່າຜ່ານແລ້ວຕົວນີ້ເນາະ. ເຮົາກໍ ໃຜເຮັດກໍສາທຸ ໃຜບໍ່ເຮັດກໍ ເຮົາກໍເອົາແບບງ່າຍໆເນາະ. ໂດຍ ແບບສະບາຍໆ ເພາະວ່າເພິ່ນທໍລະມານມາແລ້ວ. ໂດຍ ເຮົາກໍເພັ່ງລົມໃຫ້ເກີດສະຕິ ໃຫ້ມັນເກີດສະມະຖະ. ມີຄຳຖາມມາ. ຂ້ານ້ອຍສາມາດແນມຂ້າມໄປເຫັນອະນາຄົດໂດຍຜ່ານວຽກງານ ເຫັນວາລະສຸດທ້າຍຂອງຊີວິດ ມີເງິນມີຊື່ສຽງ ສຸດທ້າຍຕ້ອງຕາຍ. ຢາກຖາມວ່ານີ້ຄືນິມິດບໍ່? ມັນບໍ່ແມ່ນນິມິດດອກ ມັນກໍຂອງຈິງເດ້. ອະນາຄົດກໍຕ້ອງຕາຍແມ່ນບໍ່? ໂດຍ ຫຍັງຕາຍ? ຮ່າງກາຍຕາຍ ບໍ່ແມ່ນຈິດຕາຍ. ຕ້ອງເຂົ້າໃຈໄດ໋. ເງິນທອງເຂົາຮູ້ຢູ່ແລ້ວວ່າມັນເອົາໄປບໍ່ໄດ້ແມ່ນບໍ່? ແມ່ນ ມັນກໍຫາໃນໂລກ ມັນກໍຖິ້ມຢູ່ໂລກຄືນ. ໂດຍ ຄັນເຈົ້າມີປັນຍາປຶບ ຈະເອົາເງິນທອງນັ້ນປ່ຽນເປັນ ອະລິຍະຊັບ ໂພຄະຊັບ ໂດຍ ປ່ຽນເປັນອະລິຍະຊັບ. ໂດຍ ມາປ່ຽນເປັນຫຍັງ? ຄືໃຫ້ທານແກ່ຜູ້ທີ່ທຸກຍາກປາກໝອງ ຜູ້ທີ່ບໍ່ວ່າໃຫ້ພະພຸດທະສາສະໜາ ຄົນດຳບອກກໍ່ສາລາ ຫຼືຜູ້ທຸກຜູ້ຍາກກໍເປັນທານໝົດ. ໂດຍ ໃຫ້ຄົນທີ່ບໍ່ມີກໍໃຫ້ເປັນທານໝົດ. ໂດຍ ແຕ່ວ່າແຕກຕ່າງກັນວ່າ ທານຜູ້ທີ່ມີສິນ ແລະຜູ້ບໍ່ມີສິນ. ໂດຍ ມັນແຕກຕ່າງກັນໝ່ອງນັ້ນ ມັນຊິໄດ້ອານິສົງຫຼາຍກວ່າກັນເນາະ. ອັນໃດຊິໄດ້ສົງ ທານໃຫ້ແກ່ສົງໝູ່ໃຫຍ່ ແຮ່ງ ໂດຍ ໄດ້ປະມານບໍ່ໄດ້. ໂດຍ ແຮ່ງຫາປະມານບໍ່ໄດ້. ໂດຍ ເວລານັ່ງໄຫວ້ພະສວດມົນຈະມີອາການຂົນຫົວລຸກ ເປັນເພາະເຫດໃດຄະພະອາຈານ? ມະນາວແຕກກໍທຳມະດາ ປີຕິມັນເກີດເນາະ. ມະນາວມັນແຕກ ຂົນລຸກ ຂົນລຸກຂົນຟອງ ກໍເປັນເລື່ອງເລັກໆນ້ອຍໆດອກ ຕົວນີ້ນັ້ນນະ. ໃຫ້ໄຫວ້ ຄັນໄຫວ້ພະ ໄຫວ້ພະແລ້ວ ໃຫ້ນັ່ງເບິ່ງເລີຍ ຈະເລີນລົມຫາຍໃຈ ດ້ວຍອານາປານະສະຕິຕົວເອງ. ຕົວນີ້ແຫຼະ ເຮັດໃຫ້ເຮົາຕິດໂຕທຸກພົບທຸກຊາດເນາະ ອາຈານເນາະ. ໂດຍ. ຖ້າເກີດວ່າເຮົາບໍ່ເຮັດ ເຮົາກໍຊິສູນເປົ່າ. ແມ່ນຄັບ ເນາະ. ໂດຍ. ອ່ະ ມົນໆ ຈ້ະ. ນັ່ງໄຫວ້ພະສວດມົນ ເອີ້ນວ່າມັນກະກຸສົນມັນເກີດເນາະ. ໂດຍ. ສະນັ້ນກຸສົນມັນເກີດ ມັນກະ ຈິດອ່ອນໄຫວ ຈິດມັນອ່ອນໄຫວ ເອີ້ນວ່າວິຕົກວິຈານມັນລະງັບໄປເນາະ ຂະໜາດເນາະ. ໂດຍໆ. ມັນກະຕັ້ງຢູ່ໃນຄຸນພະພຸດທະເຈົ້າ ພະມະຫາທິຄຸນ ພະປັນຍາທິຄຸນ ພະກະລຸນາທິຄຸນຂອງເພິ່ນ ມັນກະໃຈມັນກະອີ່ມເນາະ. ການໄຫວ້ຈັ່ງຊັ້ນມັນກະອີ່ມຄືກັນ ມັນກະເປັນອາລົມຂອງພວກພູມທີ່ດີ ມັນກະຄືວ່າດີໄປຊັ້ນນະ. ໂດຍ. ເຮົາກະເຮັດໄປເລື້ອຍໆ ແຕ່ຄືອາຈານເມດຕາເວົ້າຫັ້ນແຫຼະ ກະຢ່າລືມອານາປານະສະຕິເນາະ ເບິ່ງລົມອີກ ໂດຍ ໃຊ້ປັນຍານຳອີກ. ແມ່ນ. ເບິ່ງການຜັດສະ ເບິ່ງການກະທົບ ເຮົາຊິຮູ້ວ່າອາລົມຕົວໃດມັນເກີດ ອາລົມຕົວໃດມັນອັນນັ້ນ ເຮົາຄວນລະ ເຮົາຄວນວາງເນາະ ເນາະ. ໂດຍ. ໂດຍ. ຂໍວິທີເຂົ້າຊານເລັວໆ ແບບສະບັບອາຈານໜ່ອຍຄັບ. ກ່ອນນັ່ງຕ້ອງທຳຍັງໄງ? ຕ້ອງເອົານັ່ງລົດມາເລີຍ ມາຮອດຕ້ອງວ່າຍນ້ຳເລີຍ ມາຝຶກນຳກັນຈັກຫົກເຈັດມື້. ໂດຍ. ເນາະ ຊິໄດ້ຮູ້ເນາະ. ຈະໄດ້ຮູ້. ມັນຝຶກຢູ່ຜູ້ອື່ນ ແລ້ວຈັກໄປເຮັດຫຍັງໃດເນາະ. ແມ່ນຂະນ້ອຍ. ຕ້ອງມາຢູ່ຕໍ່ໜ້ານີ້ຈັ່ງຊີ້ ມາຢູ່ຕໍ່ໜ້າ ມາເວົ້າກັນຕໍ່ໜ້າໄປ ເຮັດກັນຕໍ່ໜ້າ ປະມານຮູ້ຈັກວິທີເຮັດເຈັດມື້ ແລ້ວຄ່ອຍກັບໄປ. ໂດຍ. ໃຫ້ມາໂດຍຈິງໃຈເດີ້ ບໍ່ຕ້ອງມາ ມານີ້ຊິຝາກບອກ ໃຜຊິມາກໍແລ້ວແຕ່ ຮັບໄດ້ໝົດ ແຕ່ວ່າເກັບຄວາມຮູ້ໄວ້ ລັອກໃສ່ກຸນແຈໄວ້ຢ່າງດີຢູ່ບ້ານເດີ້ ບໍ່ຕ້ອງເອົາມານຳຄວາມຮູ້ນະ. ໂດຍ. ເອົາແຕ່ໃຈມາພໍ ສັດທາມາກັບໃຈມາ. ໂດຍ. ຄວາມຮູ້ ບົດຮຽນ ເກັບໄວ້ບ້ານໝົດ. ແຄ່ມາດ້ວຍຫົວໃຈ ມາແຕ່ໃຈ ມາປະຕິບັດຢ່າງດຽວ. ບໍ່ຕ້ອງວ່າເອົາຄວາມຮູ້ມານຳ ມັນຊິໄປບໍ່ໄດ້. ແມ່ນຂະນ້ອຍ ຄ້າຍໆຄືວ່ານ້ຳເຕັມກວດແລ້ວ. ນ້ຳເຕັມກວດແລ້ວມັນຊິບໍ່ມີຍານພາຫະນະຮອງຮັບເນາະ. ມັນກໍຕ້ອງເທອອກກ່ອນ ຂອງເນົ່າ ຂອງເໝັນ ຂອງບູດ. ແມ່ນ. ຂອງເກົ່າ ເຮົາຊິມາເອົາຂອງໃໝ່ ເຮົາກໍຕ້ອງເຄຍພື້ນທີ່ກ່ອນ ພື້ນທີ່ວ່າງກ່ອນ ແມ່ນບໍ່? ໂດຍ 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 ແມ່ນ. ເພື່ອຈະຮັບຮອງເອົານຳຄູບາອາຈານ. ແລ້ວຊິບອກວິທີເຂົ້າໜ້ອຍໜຶ່ງເນາະ. ບາງທີເພິ່ນບໍ່ຢາກ ບໍ່ໄດ້ ບາງທີມັນຢູ່ໄກແລ້ວບໍ່ໄດ້ມາເນາະ. ໂດຍ ໂດຍ. ການເຂົ້າສະມາທິນີ້ກະ ເຮົາກະຍ່າງກ່ອນ ຈັກ 2-3 ຊົ່ວໂມງ ບໍ່ ຍ່າງໃຫ້ມັນອ່ອນ ໃຫ້ມັນເພຍນະ ໃຫ້ບໍ່ມີກິເລດຕໍ່ສູ້ ແລ້ວກໍໄປສົງນ້ຳ ຍ່າງແລ້ວກໍຢືນ ຢືນແລ້ວກໍລະນຶກເຖິງຜູ້ມີພະຄຸນ ຄືໃຜລະຜູ້ມີພະຄຸນກໍໜ້າຈະຮູ້ດີເນາະ ພໍ່ແມ່ເຮົາເນາະ ປັດໄຈສີ່ ໂພຊະນະອາຫານ ແລະຫຍັງກໍແລ້ວແຕ່ເນາະ ແລ້ວກໍໄປຊຳລະເນື້ອຕົວໃຫ້ມັນບໍ່ໜຽວເໜີະໜະ ແລ້ວກໍແຍ່ຫູ ບໍ່ໃຫ້ນ້ຳຄ້າງໃນຫູ ແລ້ວກໍທ້ອງໃຫ້ໂລ່ງ ກືນນ້ຳຈິບໆ ແລ້ວກໍຕັ້ງໂຕໃຫ້ຕົງ ດຳລົງສະຕິໃຫ້ໝັ້ນ ຄໍຕົງໆ ແລ້ວກໍດຶງລົມເຂົ້າປ່ອຍອອກ ດຶງລົມເຂົ້າປ່ອຍອອກ ໃຫ້ມັນໄດ້ເຈັດບາດ ລົມຫຍາບໆໃນທ້ອງໝົດ ແລ້ວກໍບໍ່ຕ້ອງດຶງບາດນີ້ ປ່ອຍໃຫ້ມັນແລ່ນເອງ ແລ້ວກໍຮູ້ສຶກວ່າມັນລົມເຂົ້າສ່ຳໃດ ຄັນລົມເຂົ້າປຶບ ປອດມັນຈະບວມຂຶ້ນ ເວລາປ່ອຍລົມອອກ ປອດມັນຈະແວບອອກ ເຮົາກໍເບິ່ງມັນເຂົ້າໄປ ເຂົ້າໄປ ເຂົ້າໄປ ດຽວມັນຮອດຄໍ ດຽວມັນຮອດກາງດັງ ດຽວມັນໝົດ ດຽວມັນກໍຫາຍແວບປຶບໄປເລີຍ. ໂຕນີ້ຕ້ອງມີຄວາມພຽນນະ. ໂດຍ. ຕັ້ງໃຈເບິ່ງລົມເດ້ ບໍ່ແມ່ນເບິ່ງຄວາມຄິດເດີ. ໂດຍ. ໃຫ້ຕັ້ງໃຈເບິ່ງລົມ ນີ້ແຫຼະວິທີຂອງຄູບາ. ທຸກເຊົ້າຄູບາຈະນັ່ງແຂງມ່ວນ ມັນອີ່ມແລ້ວກໍດີດປຶ້ງ ມືນຕາອອກມາ ມັນຊິໂລ່ງ ມັນຊິສະຫວ່າງ ແບບວ່າ ຄືບໍ່ມີຫຍັງໃນໂຕເຮົາເລີຍ. ໂດຍ. ມັນຈະເບົາ ໂອ້ຍ ມີຄວາມສຸກນະ. ໂດຍ. ອານາປານະສະຕິນີ້ສຸດຍອດເລີຍ. ໂດຍ. ໂດຍ. ມ່ວນຈັງ. ກໍຖືວ່າ ກຳມະຖານອື່ນກໍລອງໆ ກໍຄືພຸດໂທເນາະ ພຸດໂທກໍໄດ້ ເວລາຍ່າງ ແມ່ນບໍ່ຂະນ້ອຍ? ໂດຍ ເວລາຍ່າງກໍສະຫຼັບກັບພຸດໂທ ພຸດໂທ ສຳຄັນຄືຕອນເຊົ້າເນາະ ຂະນ້ອຍເນາະ. ແມ່ນ ຕອນເຊົ້າຫັ້ນແຫຼະ ແບບມານັ່ງຕອນເຊົ້າ ມັນຈະໄດ້ບັນຍາກາດດີ. ລຸກແຕ່ເຊົ້າມານັ່ງ ກໍຄືເຫັນຄູບາເມດຕານັ່ງໂຕແຂງເປະເດ້ເນາະ. ໂດຍ ຕອນເຊົ້ານິ່ງ ມັນມ່ວນ. ຄັນວ່າໃຜຢາກມາສຳຜັດດ້ວຍຕົນເອງ ນິມົນພໍ່ແມ່ຄູບາອາຈານທຸກອົງທຸກຮູບ ຫຼືວ່າອຸບາສົກອຸບາສິກາເນາະ. ໂດຍ ເພາະວ່າດຽວກໍຝົນກໍປ່ອຍໆແລ້ວເນາະ. ຝົນຕົກແລ້ວເດ້. ຝົນຕົກແລ້ວ ຝົນຕົກແລ້ວ ນີ້ກໍເຂົ້າພັນສາປີນີ້ ບໍ່ວ່າຍາດຕິທຳຢູ່ເມືອງໄທບໍ ຢູ່ຕ່າງບ້ານຕ່າງເມືອງຕ່າງແຂວງ ທີ່ວ່າຢາກມາ ກໍໃຫ້ໂທມາກ່ອນເດີ ເພາະວ່າເສັ້ນທາງຕອນນີ້ມັນກໍ ຄັນລົດກະບະນະມາໄດ້ ລົດສູງ ຖ້າເກີດວ່າລົດເກັງອະ ຈະລຳບາກໜ້ອຍໜຶ່ງ ເພາະວ່າມັນຢາກມາ ມັນບໍ່ວ່າ ມັນໄດ້ ມາຈອດຢູ່ບ້ານນະໄດ້ເນາະ. ໂດຍ ແລ້ວເອົາລົດໄຖອອກມາໄດ້ຢູ່. ໂດຍ ລົດເກັງກໍມາໄດ້. ໂດຍ ມາຈອດຢູ່ບ້ານ ເພາະວ່າຊ່ວງນີ້ຊ່ວງຝົນຕົກ ມັນກໍຊິລຳບາກໜ້ອຍໜຶ່ງ ແລ້ວກໍກຸດນີ້ຫ້າຫຼັງນີ້ແລ້ວແລ້ວ ມື້ເຂົ້າພັນສາກໍຍັງບໍ່ໄດ້ແອ້ມ ກໍຊິຖວາຍກ່ອນກໍໄດ້ຕິ? ໄດ້ ໄດ້ ໄດ້ເນາະ ເພາະມັນຕັ້ງເສົາຍັງ ຕັ້ງເສົາລຽບຮ້ອຍໝົດແລ້ວ. ທຸກສິ່ງທຸກຢ່າງມຸງແລ້ວ ປູແລ້ວ ລຽບຮ້ອຍໝົດ. ແຕ່ຍັງບໍ່ໄດ້ໃສ່ແຕ່ບານປະຕູ ໂດຍ ກັບແອ້ມ ກັບແອ້ມ ກໍຊິຖວາຍກ່ອນ. ທັງໝົດຫ້າຫຼັງ ມີເຈົ້າພາບສາມ ເຈົ້າພາບລວມສອງ ທຸກໆບ້ານທຸກເມືອງນີ້ແຫຼະ ສອງຫຼັງ. ກໍນີ້ຄູບາເອົາສະເພາະຄົນທີ່ສັດທາ ທີ່ຢາກຈາຄະ ລະຄວາມຕະໜີ່ ຖ້າທານແລ້ວ ບໍ່ຫວັງຜົນຕອບແທນ ຄູບາໂມທະນາສາທຸ. ໂດຍ ສາທຸ. ຖ້າທານແລ້ວຢາກມີຂອງແລກປ່ຽນ ໂດຍ ຫວັງຜົນ ມັນຊິບໍ່ສະຫວ່າງໃນຈິດໃຈ. ໂດຍ ຖ້າທານແລ້ວຢາກຂໍເລກຂໍເບີ ອັນນັ້ນຜິດທາງຄູບາ. ຂໍລ່ຳຂໍລວຍບໍ່ໄດ້ອີກເນາະ. ເພາະວ່າຄູບາປະຕິບັດທຳ ໂດຍ ເພື່ອລົດເພື່ອລະ ເພື່ອປ່ອຍເພື່ອວາງ ບໍ່ໄດ້ມີຫຍັງໃຫ້ຍາດໂຍມ ມີແຕ່ທຳມະທີ່ໃຫ້ຍາດໂຍມໄດ້ຟັງ ໄດ້ຍິນ ໃນສະພາວະ ໃນອານາປານະສະຕິ ໃນເຈີໃນຄວາມຂອງຈິງ. ໂດຍ ເພາະວ່າລົງມືຈິງ ປະຕິບັດຈິງ ທຳຈິງ ຈະເຈີຂອງຈິງ. ຖ້າໄດ້ສະມະຖະ ສະມາທິ ໄດ້ສະພາວະ ຜ່ານຕົວນີ້ໄປ ເຮົາຈະເຈີທຸກສິ່ງທຸກຢ່າງ ຈະບໍ່ໄດ້ຍຶດຫຍັງ ຈະບໍ່ຕິດ ແລ້ວກໍຈະບໍ່ຍຶດ ແລ້ວກໍຊິມີຄວາມສຸກໃນອານາປານະສະຕິ ຫາປະມານບໍ່ໄດ້ ອາຈານເນາະ. ໂດຍ ເພາະສະນັ້ນ ຂໍໃຫ້ຍາດໂຍມ ບໍ່ມີສະຕິ ຂໍໃຫ້ມີສະຕິ ບໍ່ມີປັນຍາ ຂໍໃຫ້ມີປັນຍາ ບໍ່ເຫັນທຳ ຂໍໃຫ້ເຫັນທຳຕາມຄວາມເປັນຈິງ ຈົ່ງທຸກຄົນທຸກທ່ານດ້ວຍເຖີດ. ສາທຸ. ສາທຸ.